ສາມ ສອງ ແອັກຊັນ. ສະບາຍດີທຸກຄົນ, ມື້ນີ້ຂ້ອຍຈະມາແຊປະສົບການ ຫຼືວ່າແບ່ງປັນປະສົບການທີ່ແບບຕົວເອງໄດ້ມີໂອກາດໄປຊັມເມີແຄມຢູ່ອິນໂດເນເຊຍ ເປັນເວລາ 2 ອາທິດ. ເຊິ່ງກິດຈະກຳທີ່ໄປກໍຈະເປັນການລົງຊຸມຊົນ ໄປເບິ່ງຊີວິດການເປັນຢູ່ຂອງເຂົາເຈົ້າ ແລ້ວກະການປັບປຸງບ້ານ ຫຼືວ່າຕົວເມືອງຂອງເຂົາເຈົ້າ ເຊິ່ງມັນກໍຕົງກັບສາຍທີ່ຂ້ອຍຮຽນ ກໍຄືພັດທະນາຊົນນະບົດນັ້ນເອງ. ເຈົ້າເນາະ ທຸກຄົນ, ມື້ນີ້ເປັນໂອກາດດີເນາະ ເຮົາຊິມາແລກປ່ຽນ ຫຼືໃຫ້ທີມງານຂອງເຮົາເນາະ ທີ່ວ່າເພິ່ນໄດ້ປະສົບຜົນສຳເລັດໃນການໄປຕ່າງປະເທດ ຫຼືບໍ່ ທຸກໆກິດຈະກຳທີ່ເຮົາເຮັດ ແລະ ທຸກຄົນຈະໄປຕິດຕາມເບິ່ງ ເພື່ອໃຫ້ນ້ອງໆໄດ້ແຮງບັນດານໃຈຈາກຈຸດໃດແດ່ ສາມາດໄປຕິດຕາມໄດ້ເນາະ. ໂດຍ ສຳລັບແຮງບັນດານໃຈໃນການເຮັດໃຫ້ຂ້າພະເຈົ້າປະສົບຜົນສຳເລັດກໍຄື ຍ້ອນເປັນນຳຕົວເອງແດ່ທີ່ແບບບໍ່ທໍ້ຖອຍ, ຍອມຮັບເລີຍວ່າຜ່ານຫຼາຍໂຄງການມາຄືກັນ ແຕ່ກໍບໍ່ເຄີຍປະສົບຜົນສຳເລັດຈັກເທື່ອ. ແຕ່ຕົວເອງກໍບໍ່ເຄີຍຢຸດພັດທະນາຕົວເອງ, ກໍພະຍາຍາມສະແຫວງຫາໂອກາດເລື້ອຍໆ, ເຊິ່ງກໍຖືວ່າເປັນໂອກາດດີທີ່ຂ້າພະເຈົ້າໄດ້ໄປສຳພາດ ແລ້ວກໍຕິດ ເຂົາເຈົ້າເອີ້ນວ່າ AUN Summer Camp ເຊິ່ງປະເທດທີ່ຂ້ອຍໄປມາກໍຄືອິນໂດເນເຊຍນັ້ນເອງ. ຫາກໍໄປມາ ໄປເປັນເວລາ 2 ອາທິດປາຍ, ເຊິ່ງຫາກໍກັບມາຮອດ ແລ້ວກະແຮງບັນດານໃຈອີກຢ່າງໜຶ່ງກໍຄື ອາດຈະເປັນຄົນອ້ອມຂ້າງ ພໍ່ແມ່ພີ່ນ້ອງ ໝູ່ເພື່ອນ ຫຼືວ່າອ້າຍ ຫຼືວ່າທີມງານທີ່ດີ ທີ່ຄອຍຊັບພອດສະໜັບສະໜູນມາໂດຍຕະຫຼອດ. ອັນນີ້ກະຕ້ອງຂໍຂອບໃຈເຂົາເຈົ້າຫຼາຍໆ ແລ້ວກະອັນນີ້ຢາກຝາກເຖິງນ້ອງໆ ຄົນທີ່ແບບເຄີຍຜິດຫວັງ ຫຼືວ່າທໍ້ຖອຍມາເນາະ, ຢາກຈະບອກວ່າ ບໍ່ຕ້ອງຟ້າວທໍ້ຖອຍ, ໃຫ້ພະຍາຍາມສູ້ຕໍ່ໄປເລື້ອຍໆ, ເປີດໂອກາດໃຫ້ຕົວເອງໄດ້ໄປເຈີສິ່ງໃໝ່ໆແດ່, ເພາະວ່າສິ່ງທີ່ດີຍັງລໍຖ້າເຮົາຢູ່. ກໍຄືຄຳສຸພາສິດທີ່ເຂົາບອກວ່າ ຄວາມພະຍາຍາມຢູ່ບ່ອນໃດ ຄວາມສຳເລັດຢູ່ບ່ອນນັ້ນ. ວິດີໂອນີ້ກໍເຮັດຂຶ້ນມາເພື່ອຈະສ້າງແຮງບັນດານໃຈໃຫ້ນ້ອງໆ ຫຼືວ່າທຸກຄົນທີ່ກຳລັງຮັບຊົມຢູ່ຕອນນີ້. Why did you think English is important? Because English is the most important language in the world. So many people spoke English, right? Yeah, spoke English for communicate or maybe economic, science, yeah, like this. ຢ່າລືມໄປຕິດຕາມພວກເຮົາເດີ້.